10 ໂມງນີ້ ບ່າວເຄປັກໄວ້. ນີ້ກໍມັນລົງຫຼາຍແລ້ວພຸ້ນ ເປັນ ຍັງບໍ່ທັນວິດນາບ່າວເຄຕອນນີ້. ຄົນລົງມາແຕ່ພູແຕ່ຜາ ແຕ່ປ່າແຕ່ດົງພຸ້ນ ແຕ່ວ່າມັນກໍຍັງແຂງຢູ່ ມັນຍັງ ໄປໂຮງຮຽນໄດ໋ທຸກຄົນເອີຍ. ນີ້ແຫຼະອາຫານນັກຮຽນ ໄຟຟ້າບ້ານເຮົາ. ຂໍຢ້ຳເລີຍ ຖ້າມາຮອດຈຸດນີ້. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າທຸກຄົນເອີຍ. ຕອນນີ້ກະຫາກະຕື່ນແຕ່ນອນນະທຸກຄົນເອີຍ ເພາະວ່າມື້ຄືນນີ້ໄປຫາເຫຍື່ອງກົບ ການກົບນີ້ແຫຼະທຸກຄົນ. ຕອນນີ້ກະຊິລົງເບິ່ງນ້ຳເຊຫັ້ນແຫຼະທຸກຄົນເອີຍ ເພາະວ່ານ້ຳເຊໃນຊ່ວງນີ້ນະ ພາຍຸເຂົ້າ ນ້ຳເຊກະຂຶ້ນໂຄດຫຼາຍເລີຍ. ມັນອາດຈະຖ້ວມໄຮ່ຖ້ວມນາແລ້ວທຸກຄົນເອີຍ. ແລະອີກຢ່າງນາບ່າວເຄກໍບໍ່ລອດ ຖ້ວມໝົດແລ້ວ. ຕອນນີ້ບໍ່ເຫຼືອຫຍັງເລີຍຢູ່ທົ່ງນາພຸ້ນທຸກຄົນ. ບໍ່ມີເວລານະ ຖ້າວ່າມີເວລາຊິອອກນາ ຂີ່ເຮືອອອກນາ ແຕ່ວ່າອາດຈະຂີ່ເຮືອ ແຕ່ວ່າມັນກະເຮືອຈັກ ຈັກເຮືອກະມັນເພນະ ມັນບໍ່ພ້ອມໃຊ້ງານ ຊ່ວງນີ້ກໍເລີຍບໍ່ໄດ້ອອກນາທຸກຄົນ. ຕອນນີ້ກໍຕອນເຊົ້ານະ ເຂົາເຈົ້າຫາບນ້ຳ. ຕອນນີ້ກຳລັງຍ່າງລົງເຊທຸກຄົນເອີຍ. ບໍ່ ເຮົາລ້ຽວມາແຕ່ພີ້ກໍໄດ້ເຫັນເດ້ນ້ຳເຊພຸ້ນນະ ພຸ້ນ ແມ່ນແຫຼະນ້ຳເຊແຫຼະຈຸດນັ້ນ. ຝົນຕົກໂຄດແຮງເລີຍ. ເຂົ້າມາເບິ່ງສາວນ້ອຍຕັກນ້ຳກ່ອນ. ເອີຍ ສຽງນີ້ເດີ ໂອ້ຍ ເຂົາເຈົ້າແລ່ນນະ. ຕິດຶກເຈາະເກມ. ຕິດຶກເລີຍວ່ານະ. ໂອ້ ຫຼິ້ນເກມຕິດຶກ. ລົງເບິ່ງນ້ຳເຊກ່ອນ. ນ້ຳອາດຈະຖ້ວມໄຮ່ຖ້ວມນາໝົດແລ້ວຊ່ວງນີ້. ຊິກິນຫຍັງນໍປີກາຍທຸກຄົນເອີຍ. ເອົ້າ ປີໜ້າຊິກິນຫຍັງ? ເອີຍ ເວົ້າກະຖືກໆຜິດໆຕາມນີ້ແຫຼະ. ນີ້ຄືຄວາຍບ່າວເຄ ຢູ່ຈຸດນີ້ນະ ຄວາຍທຸກຄົນເອີຍ. ມື້ຄືນນີ້ກະສອງເທື່ອນະ ລຸກໄປຈອບຄວາຍ ແລ້ວກະລຸກໄປຈອບເຮືອ ແລ້ວກະລຸກໄປເບິ່ງນ້ຳນີ້ແຫຼະ ມື້ຄືນນີ້. ໃນຊ່ວງ 10 ໂມງຈະລຸກເທື່ອໜຶ່ງ ແລ້ວກະຊ່ວງ 3 ໂມງຈະລຸກເທື່ອໜຶ່ງ ລົງເບິ່ງນ້ຳນີ້ແຫຼະ. ໄດ້ເອົາໄມ້ມາປັກໄວ້ນະ ເຮັດເປັນສັນຍະລັກ ເຮັດເປັນສັນຍະລັກເພື່ອໄວ້ເບິ່ງທຸກຄົນເອີຍ. ມັນກະລົງແລ້ວໜ້ອຍໜຶ່ງ. ນີ້ໆໆ ລົງແລ້ວ ລົງແລ້ວ ລົງຫຼາຍແລ້ວ. ມື້ຄືນນີ້ຂ້ອຍປັກໄວ້ ບ່າວເຄປັກໄວ້ຢູ່ຈຸດນີ້. ນີ້ໆໆ ລົງແລ້ວທຸກຄົນເອີຍ. ຍັງອີກ 2 ວາອາດຈະວິດນາບ່າວເຄນະ. ນີ້ ອັນນີ້ແມ່ນປັກໄວ້ມື້ຄືນນີ້ໃນຊ່ວງ 10 ໂມງນີ້ ບ່າວເຄປັກໄວ້. ແຕ່ວ່ານີ້ກໍມັນລົງຫຼາຍແລ້ວພຸ້ນ ເປັນເກືອບ 2 ວານະ ວາປາຍ ວາເຄິ່ງນີ້ແຫຼະມັນລົງ ທຸກຄົນ. ແຕ່ວ່າມັນກໍຍັງບໍ່ທັນໄດ້ວິດນາບ່າວເຄດອກ. ຍັງຫຼາຍ ຮອດທ່ຽງເລີຍ ຮອດທ່ຽງເລີຍນ້ຳສ່ຳນີ້. ທຸກຄົນເອີຍ ຍັງບໍ່ທັນຮອດ. ຍັງບໍ່ທັນຫວິດນາບ່າວເຄຕອນນີ້. ໂຕ ມາເບິ່ງເຮືອກ່ອນ ມາເບິ່ງເຮືອບ່າວເຄ. ອັນນີ້ແມ່ນເຮືອຄົນຢູ່ໃນບ້ານນີ້ແຫຼະ ອາລູມິນຽມ ໂຍມອາລູມິນຽມ ຂອງແທ້ຄັກສຸດຍອດທຸກຄົນເອີຍ. ແຕ່ວ່າເຂົາເຈົ້າເຮັດເອງມັນບໍ່ໄດ້ຄັກປານໃດນະ. ສ່ວນເຮືອບ່າວເຄກໍຈະມັດຢູ່ພຸ້ນ. ເມື່ອຄືນນີ້ກໍສອງເທື່ອລົງໄປຈອບ ນ້ຳກໍມັນຈະລົງແລ້ວ ລົດລົງຫຼາຍແລ້ວ ວາໜຶ່ງແລ້ວ ລົດລົງທຸກຄົນເອີຍ. ຮະ ຜູ້ເຮືອ ເຮືອກະມັນຈະຢູ່ນັ້ນເລີຍ ຢ່າມັນນະ ເຮົາຈະບໍ່ຕ້ອງຫຼິ້ນມັນ ເພາະວ່າມັນບໍ່ພ້ອມໃຊ້ງານຈັກນະທຸກຄົນ ຈັກເພແລ້ວ ເຮົາກໍເລີຍຢາກດຶງຂຶ້ນເຮືອເລີຍ. ເຮົາຊິແປງຈັກແປງຫຍັງກ່ອນ ຈຶ່ງລົງໄປໃຊ້ງານກັບເຮືອໄດ້. ນີ້ຄືເຮືອບ່າວເຄ. ໂອ້ ສຽງນ້ຳທຸກຄົນເອີຍ. ນະ ເຮົາຕ້ອງໄດ້ມັດໄວ້ກັບກົກໄມ້ເດ້ ເຊືອກກະ ມັນກະຍັງພ້ອມໃຊ້ງານຢູ່ນະ. ນີ້ແຫຼະທຸກຄົນເອີຍ ຢູ່ໃນຕາມຊາຍເຊ ມັນຕ້ອງມີຄວາມສ່ຽງຈຸດນີ້ແຫຼະ. ຖ້າວ່າມັນຂຶ້ນຫຼາຍ ມັນອາດຈະພັດເຮືອນພັດຊານ ຫຼືວ່າມັນຈະຂຶ້ນຮອດເຮືອນຮອດຊານເຮົາ ມັນອາດຈະເຮັດໃຫ້ເຮົາລຳບາກກັບການຂົນຂອງຂົນຫຍັງເດ້ທຸກຄົນເອີຍ. ແຕ່ວ່ານີ້ດີນະ ຝົນຢຸດກ່ອນ ຖ້າວ່າຝົນບໍ່ໄດ້ຢຸດກໍມັນຈະເຂົ້າບ້ານເລີຍ. ນີ້ແຫຼະຄວາມສ່ຽງຢູ່ຕາມຊາຍເຊທຸກຄົນເອີຍ. ແຕ່ວ່າພໍມາຮອດຍາມເດືອນ 4 ເດືອນ 5 ກໍອາດຈະແບບກັບການຫາກິນນະ ອາດຈະມ່ວນຢູ່ທຸກຄົນເອີຍ. ໄປຫາຕຶກແຫແຊ່ມອງ ແລ້ວກໍໃສ່ເບັດອີ່ຫຍັງຕ່າງໆ ມັນຈະສະບາຍນະ. ອ້າວ ກໍສະບາຍໂຕນລົງເລີຍ. ແຕ່ວ່າພໍມາຮອດຍາມນີ້ນະ ໂຄດເມື່ອຍນຳທຸກຄົນເອີຍ. ແລະອີກທົ່ງນາກໍບໍ່ເຫຼືອຫຍັງຊ່ວງນີ້ ນ້ຳຖ້ວມໝົດແລ້ວ. ເຂົາເຈົ້າໄປຫາຊ່ອນກຸ້ງຊ່ອນປາໄດ້ຫັ້ນ ລົງໄປຊ່ອນແຕ່ເຊົ້າເລີຍ. ນີ້ແມ່ນຄອກຄວາຍບ່າວເຄ ຫຼືວ່າລັກຄວາຍບ່າວເຄ ຕ້ອງໄດ້ຜູກໄວ້ມັດຈຸດນີ້ແຫຼະ. ຍາມຕອນແລງນະ ກາງຄືນມັນຈະນອນຢູ່ນີ້ຄວາຍ ແລ້ວກະຄືວ່າຫັ້ນແຫຼະທຸກຄົນເອີຍ ແຕ່ເລື່ອງບ່າວເຄກະລ້ຽງຄວາຍນະ ຊ່ວງນີ້ບໍ່ໄດ້ອອກໄປທ່ຽວຊົມໝູ່ບ້ານ ຢູ່ໃສຢູ່ໃສກໍອອກບໍ່ໄດ້ ນ້ຳຫຼາຍ ກໍເລີຍແບບວ່າມາລ້ຽງຄວາຍແຕ່ລະມື້ນະ. ແຕ່ວ່າກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕອນລ້ຽງຄວາຍ ຈັກຊິຖ່າຍແບບໃດນະທຸກຄົນເອີຍ. ການລ້ຽງຄວາຍນີ້ແຫຼະ ກົກໝາກລະມຸດໝາກອີ່ຫຍັງ ເຂົາເຈົ້າກໍຕ້ອງໄດ້ຫັກໄດ້ລົ້ມກັນເບິດແລ້ວ ທາງພຸ້ນນະ. ໜອງ ນີ້ ສ່ວນໜອງກໍເຕັມເລີຍ ຈົນວ່າເຫຼືອ. ເອົ້າ ກົບເດ້ທຸກຄົນເອີຍ. ອ້າວ ເມື່ອຄືນນີ້ບໍ່ເຫັນເດ້ ກົບອັນນີ້ ຖ້າວ່າເຫັນຊິຈັດການໂລດ. ບາງທີກໍຍິງ ບາງທີກໍເອົາເຫຼັກສັບມາສັບເອົາກໍໄດ້ນະ. ໂອ້ ທຸກຄົນເອີຍ ນີ້ຄວາຍເຂົາເຈົ້າ ເຂົາເຈົ້າຈະແກ່ແຕ່ເຊົ້າເລີຍ ແຕ່ເຊົ້າເລີຍເດ້. ອັນນີ້ລົ້ມໃນຊຸດກ່ອນ ກົກມະຂາມໂຕນີ້. ອັນນັ້ນແມ່ນກົກລະມຸດ ອາດຈະລົ້ມໃນຊ່ວງວານນະ ວານນີ້ ແມ່ນແຫຼະ ມື້ວານມື້ຊືນນີ້ກົກມະລະມຸດໂຕນີ້ລົ້ມ. ລົ້ມໝົດແລ້ວນີ້ ລົ້ມທັບກັບອັນນ່າ ກົກໝາກພ້າວເລີຍ. ຫຼາຍທຸກຄົນເອີຍ ຄວາຍເຂົາເຈົ້າກໍອາດຈະກິນໃບມັນ ມັນຫັກນະ. ຍ້ອນລົມນີ້ແຫຼະ ຍ້ອນພາຍຸນີ້ແຫຼະ ພາຍຸໄຕ້ຝຸ່ນບົວລອຍ. ທຸກຄົນເອີຍ ນະ ນີ້ ໂອ້ ມັນຫັກຢູ່ຈຸດນີ້ ຈົນວ່າຫັກເດ້ທຸກຄົນເດ້. ຄວາມລົມແຮງນະ ໂຄດແຮງເລີຍລົມຊ່ວງນີ້ ພາຍຸຊຸດນີ້ ຜູ້ ມັນຫັກຢູ່ຈຸດນັ້ນ. ກົກໝາກລະມຸດ. ໂອ້ຍ ມາແຕ່ໄປຫາບນ້ຳນີ້ແຫຼະ ຫາບນ້ຳຫາບຫຍັງນະ ຕອນເຊົ້າ. ຊິເຂົ້າໄປເບິ່ງຈັກເຮືອບ່າວເຄກ່ອນ ໃຊ້ງານບໍ່ໄດ້. ຖ້າວ່າໃຊ້ງານໄດ້ກະຊິໄປທ່ຽວຊົມໃນຊ່ວງນີ້ ຊ່ວງນ້ຳຫຼາຍນີ້ອາດຈະຄັກເລີຍທຸກຄົນເອີຍນະ. ແຕ່ວ່າມັນໃຊ້ງານບໍ່ໄດ້ ຈັກມັນເປັນນຳຫຍັງນະ ດຶງຂຶ້ນມາແລ້ວເລັ່ງບໍ່ໄດ້. ຖ້າມັນຕິດແລ້ວມັນເລັ່ງເອງມັນ ນີ້ແຫຼະ ບາງເທື່ອມັນເປັນຍ້ອນກະບິວອີ່ຫຍັງຕ່າງໆນະ. ນ້ຳມັນກໍໃສ່ເລີຍ. ໃຊ້ງານບໍ່ໄດ້. ຖ້າວ່າຕິດກໍມັນເລັ່ງເອງມັນເລີຍທຸກຄົນເອີຍ. ອ້າຍເພິ່ນຂຶ້ນມາແຕ່ນ້ຳເຊ ຮັບດອກແສງ. ແບັດຈິເວົ້າແຕ່ເນຍໃຫ້ບໍ່ ນ້ອງເນາະ. ໂອ້ 5774 ໄດ້ເວົ້າພື້ນເລກອອກໄດ້ ເບິ່ນມຸງກໍໄກເດ້ ນະເບິ່ງ ລຶ້ງໄດ້ນະໄກເດ້ 10 ປາຍລ້ານ ມັນກໍຈະຖືກເລກລາວເມື່ອຄືນນີ້. ໄປໂຮງຮຽນກີດຳ? ໂອ້ ໄປໂຮງຮຽນແຕ່ເຊົ້າເລີຍ 6 ໂມງກັບ 45 ນາທີ ເພິ່ນກະກະກຽມແລ້ວ. ຕ້ອງຍ່າງໂຄ້ງໄປທາງພຸ້ນແຫຼະ ສ່ວນໄປໂຮງຮຽນກະອັນ ທາງເຂົ້າໂຮງຮຽນຢູ່ບ້ານໃຫຍ່ຫັ້ນແຫຼະທຸກຄົນເອີຍນະ. ອີ່ຫຍັງກະຕ້ອງໄປຫາເຂົາ ໄປຮຽນຢູ່ບ້ານເຂົາຫັ້ນແຫຼະ. ຕອນນີ້ກໍກຳລັງທ່ຽວໝູ່ບ້ານນະ ໃຫ້ທຸກຄົນໄດ້ເບິ່ງທຸກຄົນເອີຍ. ຂາດນາ ຂາດບູຮານ ຂາດແບບດັ້ງເດີມນະ ເຂົາເຈົ້າຍັງເອົາໄວ້ໃຫ້ເຫັນຢູ່ ຍັງມີໃຫ້ເຫັນຢູ່ເດ້. ອັນນີ້ນະ ເຂົາເຈົ້າເອົາໂຍມມາຂູດມາເຮັດ. ທຸກຄົນເອີຍ ຂາດນາ ແຕ່ວ່າຊ່ວງນີ້ນັ້ນແລ້ວ ບໍ່ໄດ້ໃຊ້ງານແລ້ວທຸກຄົນເອີຍ ແຕ່ວ່າຍັງເຫຼືອໄວ້ໃຫ້ເຫັນຢູ່ນະ ຫາເບິ່ງຍາກຢູ່ອັນນີ້ກະ. ຕາເວັນກໍກຳລັງອອກເລີຍໄດ໋ ຕອນນີ້ 7 ໂມງຍັງ 6 ໂມງກັບ 45 46 ນາທີ ພູຕາເວັນ. ອັນນີ້ແມ່ນເລົ້າເຂົ້າ ເຂົາເຈົ້າຫາກະເລີ່ມຕັ້ງ ຍັງບໍ່ທັນໄດ້ມຸງເດ້ທຸກຄົນນະ. ຍັງບໍ່ມີເວລາ ແລະ ອີກຢ່າງກໍຝົນຕົກຊ່ວງນີ້ ແລ້ວເຂົາເຈົ້າບໍ່ທັນໄດ້ມຸງ. ເລົ້າເຂົ້ານີ້ມັນອາດຈະເປັນເລົ້າເຂົ້າແບບຊົງເກົ່າຊົງເດີມຫັ້ນແຫຼະທຸກຄົນເອີຍ. ເຂົາເຈົ້າຫາກະເລີ່ມຕັ້ງນະ. ກາງໝູ່ບ້ານເດ້ຕອນນີ້. ຊິເຂົ້າເບິ່ງແມ່ເຖົ້າເພິ່ນຕຳເຂົ້າ. ນີ້ປະແຫຼະ ປະ ໂອ້ ເຕັມລືເລີຍ. ອັນນີ້ກົກມະກອກ ແລ້ວເຂົາເຈົ້າບັກຖິ້ມທຸກຄົນເອີຍນະ ເພາະວ່າມັນຢູ່ຕິດກັບເລົ້າເຂົ້າ ລະຍະອັນນະ ເຂົາເຈົ້າຢ້ານຖືກງາ ຖືກອັນນັ້ນຫັກລົງໃສ່ສັງກະສີເຂົາເຈົ້າ ແລ້ວເຂົາເຈົ້າເລີຍມາບັກຖິ້ມນະ. ບັກຖິ້ມແລ້ວ ພໍມັນແຫ້ງ ມັນຫ່ຽວ ມັນຕາຍ ແລ້ວເຂົາເຈົ້າເອົາມາເຮັດຟືນນະທຸກຄົນເອີຍ. ກໍຍັງໃຊ້ງານໄດ້ຢູ່ເດ້ ແຕ່ວ່າກົກໄມ້ໂຕນີ້ມັນເປັນກົກໄມ້ທີ່ເນື້ອອ່ອນນະ ເອົາໄວ້ເຮັດນັ້ນເຮັດນີ້ບໍ່ໄດ້ທຸກຄົນເອີຍ. ຜູ້ ໄມ້ຜາງເຕັມເລີຍ. ເຈົ້າກະກຽມມາເຮັດຜາອັນນີ້ແຫຼະ ຜາເລົ້າເຂົ້າໂຕນີ້ແຫຼະ ແຕ່ວ່າເຂົາເຈົ້າກະກຽມໄວ້ແລ້ວຕອນນັ້ນ. ຕ້ອງໄດ້ຂົນລົງມາແຕ່ພູແຕ່ຜາ ແຕ່ປ່າແຕ່ດົງພຸ້ນໃຫ້ ເພື່ອຊິໄດ້ອັນນັ້ນ ພໍແຫ້ງໄດ໋ທຸກຄົນເອີຍນະ. ຕອນນີ້ບ່າວເຄມາຢືນຢູ່ຈຸດກົກໄມ້ທີ່ລົ້ມກົກນີ້ ທາງພຸ້ນແມ່ນອັນຄອກຄວາຍເຂົາເຈົ້າ ເປັນຄອກຄວາຍທີ່ໃຫຍ່ ແລະ ຄວາຍເຂົາເຈົ້າກໍຫຼາຍສຸດເລີຍນະ. ໂອ້ ກຳລັງນອນຢູ່ ຮອດ 8 9 ໂມງ 10 ໂມງລະ ມີໂອກາດກິນຫຍ້າ ມີເວລາອອກເດີນທາງນະ. ແຕ່ວ່າຊ່ວງນີ້ນະ ມັນນອນພັກຜ່ອນໄປກ່ອນ ເຂົາເຈົ້າໃຫ້ນອນພັກຜ່ອນ. ຊິຍ່າງໄປຈຸດນັ້ນກ່ອນ. ໝາກມັນກໍຈະເປັນໝາກແລ້ວລະດູນີ້ນະ ມັນເປັນໝາກແລ້ວທຸກຄົນເອີຍ ນີ້. ແຕ່ວ່າມັນກໍຍັງແຂງຢູ່ ມັນຍັງບໍ່ທັນສຸກ. ຖ້າມັນຮອດລະດູເດືອນໃດກໍມັນຊິສຸກນະ. ຊ່ວງນີ້ນະມັນຍັງບໍ່ທັນສຸກນະ. ກິນເຂົ້າແຕ່ເຊົ້າເລີຍ. ຫຼັງຈາກກິນເຂົ້າແລ້ວ ແລ້ວເຂົາເຈົ້າຊິໄປໂຮງຮຽນໄດ໋ທຸກຄົນເອີຍ. ນີ້ແຫຼະອາຫານນັກຮຽນ. ແອມ ແອມເປັນຫຍັງໄງຈ້າບັງ? ນັກຮຽນເດ້ທຸກຄົນເອີຍ. ໂອ້ ໜໍ່ໄມ້ເຂົາຕົ້ມໄວ້ແຕ່ວານນີ້. ແກະລະພາກັນກິນເດ້. ເອົາ ເອົາ ນະທຸກຄົນເອີຍ, ມັນເປັນວິຖີຊີວິດຊາວບ້ານຂອງໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງ. ນີ້ແຫຼະ ໃນຍາມຕອນເຊົ້າທຸກຄົນເອີຍ ເຂົາເຈົ້າຈະຫາລ້າງນອກລ້າງນາ ຕັກນ້ຳຕັກຫຍັງ ກິນເຂົ້າກິນນ້ຳນະ. ສ່ວນນັກຮຽນກໍຈະກະກຽມອອງຖົງອອງຫຍັງ ກໍຊິໄປໂຮງຮຽນຄືຫຼານບ່າວເຄເມື່ອກີ້ແຫຼະ. ປົກກະຕິໄປ 7 ໂມງກໍຍັງທັນນະທຸກຄົນເອີຍ ເພາະວ່າບ້ານຢູ່ໃກ້ໆຢູ່ນີ້. ແຕ່ວ່າເຂົາເຈົ້າຕ້ອງໄດ້ກະກຽມໄປແຕ່ເຊົ້າເລີຍ ເພາະວ່າເດັກນ້ອຍນະນະ ຄືບ່າວເຄຕອນຍັງນ້ອຍ ກໍຕອນຍັງຮຽນກໍແບບນີ້ແຫຼະ ຕ້ອງໄດ້ກະກຽມໄປແຕ່ເຊົ້ານະທຸກຄົນນະ. ຕື່ນຂຶ້ນມາລະຄິດຢາກໄປໂຮງຮຽນໂລດທຸກຄົນເອີຍນະ. ນີ້ຄືໄຟຟ້າບ້ານເຮົາ ຂໍຢ້ຳເລີຍ ຖ້າມາຮອດຈຸດນີ້ ຖ້າວ່າຊ່ວງຝົນຕົກກໍອາດຈະມັນບໍ່ມີໄຟນະທຸກຄົນ ກໍເພາະວ່າມັນມືດ ມັນບໍ່ໄດ້ມີແສງແດດ ກໍເລີຍມັນເຮັດໃຫ້ມັນມືດນະ. ອັນນີ້ຄືຕຽງນັ່ງພັກຜ່ອນໃນຊ່ວງລະດູຮ້ອນ ຫຼືວ່າຊ່ວງແດດນະ. ແລ້ວແຕ່ພັກຜ່ອນຈຸດນີ້ມັນຈະເຢັນນະທຸກຄົນເອີຍ. ຜ່ານໄປນະທຸກຄົນເອີຍ. ອັນນີ້ມັນໜ້າຈະແມ່ນຄອກໝູນະ ຖ້າວ່າບໍ່ໄດ້ຂັງບໍ່ໄດ້ນະທຸກຄົນເອີຍ ເພາະວ່າຊ່ວງນີ້ນະ ມັນເປັນຊ່ວງເຂົ້າໄຮ່ເຂົ້ານາ ເຂົາເຈົ້າກຳລັງສຸກ ລະໝູນະ ມັນໄປກິນໄດ໋ທຸກຄົນເອີຍ. ມັນໄປລັກກິນເຂົ້າໄຮ່ເຂົ້ານາເຂົາເຈົ້າ ເຮົາກໍເລີຍຕ້ອງໄດ້ໃສ່ຄຸກນະ ເຮົາຕ້ອງໄດ້ຂັງແບບນີ້ນະ. ໃນຍາມຕອນເຊົ້າຕອນແລງ ເຮົາຕ້ອງໄດ້ເກືອນີ້ແຫຼະ ຫາງໝູ. ອັນນີ້ຄືໝູບ່າວເຄເອງທຸກຄົນເອີຍ. ນີ້ ທາງນີ້ຄືເຮືອນບ່າວເຄ ນີ້ຄືໝູບ່າວເຄເລີຍ ຕ້ອງໄດ້ຂັງໄວ້ເຮັດຄອກ ຕ້ອງໃຊ້ເວລາການເຮັດໜຶ່ງມື້ເດ້ ຕັດໄມ້ຕັດຕອກຕົວນີ້ ເຮັດເອງ ບ່າວເຄນັ້ນແຫຼະເປັນຄົນເຮັດນະທຸກຄົນ. ນີ້ຫຼັງໆເຮືອນບ່າວເຄ ກຳລັງຊິຍ່າງໄປໃນໝູ່ບ້ານທຸກຄົນເອີຍ.